ບາຍດີພີ່ນ້ອງ, ມື້ນີ້ກໍມາກິນກາເຟຢູ່ຮ້ານກາເຟ 1971 ເມືອງປາກຊ່ອງພີ່ນ້ອງ. ໂອ້ ອາກາດໜາວເຢັນ ໜາວເຢັນຫຼາຍ ໜາວເຢັນຫຼາຍ. ເບິ່ງບັນຍາກາດພີ່ນ້ອງ 1971. ອັນນີ້ແມ່ນສິ່ງເສດເຫຼືອຈາກສົງຄາມ ເປັນລົບບີ. ເຄື່ອງຍົນ. ບັນຍາກາດຊິວໆ ພີ່ນ້ອງ. ຕອນນີ້ເຮົາກໍເຂົ້າມາໃນຮ້ານກາເຟແລ້ວພີ່ນ້ອງ. ນີ້ ກິນກາເຟ. ນັ່ງເລີຍ ສັ່ງລະ. ເອົາຂະໜົມບໍ່? ແລ້ວແຕ່ເຈົ້າຢາກເອົາ. ນີ້ ຄາປູຊິໂນປັ່ນ ບັນຍາກາດຊິວໆ. CC 1971 ກາເຟ ປາກຊ່ອງ. ກາດຮ້ານກາເຟພີ່ນ້ອງ. ໂອ້ ເປັນຫຍັງນີ້ ເສດເຫຼືອສົງຄາມ ລູກບອມບີພີ່ນ້ອງ. ປ້າ ລູກບັກໃຫຍ່ເລີຍ. ມີທາງຂຶ້ນ ມີທາງຂຶ້ນອີກ. ອັນນີ້ກໍແມ່ນບ່ອນນັ່ງດື່ມກາເຟເລີຍພີ່ນ້ອງ. ອັນນີ້ກໍແມ່ນບ່ອນນັ່ງດື່ມກາເຟ ນີ້ເຫັນບໍ່ພີ່ນ້ອງ? ບັນຍາກາດຊິວໆ. ອັນນີ້ແມ່ນຫຍັງ? ເສດເຫຼືອອາວຸດສົງຄາມ. ຊິພາພີ່ນ້ອງຂຶ້ນໄປເທິງກ່ອນ. ໂຕນີ້ມັນຈະເປັນເຮືອນເກົ່າ ເຮືອນເກົ່າທີ່ຖືກທຳລາຍທັງໝົດ. ນີ້ພີ່ນ້ອງ ມັນຈະເປັນແນວນີ້ ບັນຍາກາດທຳມະຊາດ ທຳມະຊາດ ຊິວໆ. ເປັນເຮືອນເກົ່າທີ່ຖືກທຳລາຍຕອນສົງຄາມ ເພິ່ນມາຕົກແຕ່ງເປັນຮ້ານກາເຟ. ນີ້ກໍມຸມໜຶ່ງ ບ່ອນນັ່ງກິນກາເຟ ບໍ່ມີຫຼັງຄາເດ້. ນີ້ກໍມຸມໜຶ່ງ. ອັນນີ້ກໍມຸມໜຶ່ງອີກ. ໂອ້ ບັນຍາກາດນີ້ຄັກຫຼາຍພີ່ນ້ອງ. ນີ້ກໍມຸມໜຶ່ງອີກນີ້. ອອກມາມຸມນີ້ຈະຫຼຽວເຫັນທິວທັດທຳມະຊາດຂອງເມືອງປາກຊ່ອງ. ພີ່ນ້ອງ ເລື່ອງນັ້ນກຳລັງພັດທະນາ ເຮັດຖະໜົນຫົນທາງໃໝ່. ບັນຍາກາດ ຜູ້ໃດໄດ້ໄປໄດ້ມາ ກໍມາແວ່ກິນກາເຟເດີພີ່ນ້ອງເດີ. ຮ້ານກາເຟ 1971 ເມືອງປາກຊ່ອງ ແຂວງຈຳປາສັກ ສປປ ລາວ. ບັນຍາກາດໂດຍຮອບ. ເອົາ ຄລິບນີ້ສ່ຳນີ້ກ່ອນພີ່ນ້ອງ.